ະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ຫວຽດນາມຍົກສູງຄວາມສາມາດດ້ານດິຈິຕອນໃຫ້ແກ່ນາຍທະຫານໝວກເບເລສີຟ້າ. ກອງປະຊຸມສຳມະນາສາກົນດ້ວຍຫົວຂໍ້ປົກປ້ອງສາມັນຊົນ, ປົກປ້ອງກຳລັງ ແລະ ກຽມພ້ອມປະຕິບັດໜ້າທີ່ໃນສະພາບຄະນະປະຕິບັດງານດິຈິຕອນ ແລະ ປັນຍາປະດິດ ໂດຍກົມຮັກສາສັນຕິພາບຫວຽດນາມ ສົມທົບກັບ UN Women ອົງການສະຫະປະຊາຊາດ ເພື່ອຄວາມສະເໝີພາບລະຫວ່າງຍິງຊາຍ ແລະ ມອບສິດໃຫ້ແກ່ແມ່ຍິງ ຈັດຕັ້ງໃນຂອບເຂດລາຍການຮ່ວມມື ແລະ ຝຶກແອບການທະຫານຂອງການາດາ ໄດ້ດຳເນີນໃນວັນທີ 28 ກໍລະກົດ ທີ່ຮ່າໂນ້ຍ. ຈາກຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານຕົວຈິງ, ກົມຮັກສາສັນຕິພາບຫວຽດນາມ ພວມຕັ້ງໜ້າບຳລຸງສ້າງບຸກຄະລາກອນ, ຈັດສົ່ງຜູ້ອອກສະໝັກເຂົ້າຮ່ວມການຄັດເລືອກນາຍທະຫານສື່ມວນຊົນ ຂີ່ເຄື່ອງບິນໂດຍບໍ່ມີຄົນຂັບ UAV ທີ່ຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການນັບມື້ນັບສູງຂອງການເຄື່ອນໄຫວຮັກສາສັນຕິພາບສະຫະປະຊາຊາດ. ການາດາສືບຕໍ່ຮ່ວມເດີນທາງກັບຫວຽດນາມ ໃນການຜັນຂະຫຍາຍໂຄງການດຳເນີນງານແຫ່ງຊາດກ່ຽວກັບແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງໄລຍະ 2024 ຫາ 2030 ພ້ອມທັງຊຸກຍູ້ການຮ່ວມມືເພື່ອແນໃສ່ເພີ່ມທະວີກຳລັງຄວາມສາມາດໃນການນຳພາຂອງແມ່ຍິງ, ປົກປ້ອງສາມັນຊົນ, ໜູນຊ່ວຍດ້ານມະນຸດສະທຳ, ການກະທຳເກັບກູ້ ແລະ ທຳລາຍລະເບີດບໍ່ທັນແຕກ, ການແພດທະຫານ, ການຝຶກແອບ ແລະ ຍົກສູງຄວາມສາມາດກຽມພ້ອມປະຕິບັດໜ້າທີ່ຂອງກຳລັງຮັກສາສັນຕິພາບ. ຄາວນີ້ມາຕິດຕາມທີ່ຈີນກ້າວໄປສູ່ຈຸດປ່ຽນດ້ານພະລັງງານໃຊ້ໄຟຟ້າຈາກຖ່ານຫີນຕ່ຳກວ່າ 50 ສ່ວນຮ້ອຍເປັນຄັ້ງທຳອິດ. ສຳນັກຂ່າວຊິນຫົວລາຍງານ, ການຜະລິດໄຟຟ້າຈາກຖ່ານຫີນກວມເອົາສັດສ່ວນ 49.7 ສ່ວນຮ້ອຍຂອງການຜະລິດໄຟຟ້າທັງໝົດຂອງຈີນ ໃນໄລຍະ 6 ເດືອນທຳອິດຂອງປີ 2026 ເປັນຄັ້ງທຳອິດທີ່ອັດຕາສ່ວນການຜະລິດໄຟຟ້າຈາກຖ່ານຫີນຫຼຸດລົງຕ່ຳກວ່າລະດັບ 50 ສ່ວນຮ້ອຍ, ເຊິ່ງຖືເປັນເປົ້າໝາຍສຳຄັນຂອງການຫັນປ່ຽນໄປສູ່ລະບົບພະລັງງານທີ່ເປັນມິດກັບສິ່ງແວດລ້ອມ ແລະ ປ່ອຍກາກບອນຕ່ຳ. ໃນໄລຍະເດືອນມັງກອນເຖິງມິຖຸນາ 2026 ຈີນຜະລິດໄຟຟ້າຈາກຖ່ານຫີນລວມມີ 2.5 ພັນຕື້ກິໂລວັດໂມງ, ໂດຍຕົວເລກດັ່ງກ່າວໄດ້ສະແດງໃຫ້ເຫັນເຖິງຄວາມກ້າວໜ້າຢ່າງເປັນຂັ້ນຕອນຂອງຈີນ ກ່ຽວກັບການຂະຫຍາຍການໃຊ້ພະລັງງານທີ່ບໍ່ແມ່ນເຊື້ອໄຟຟອສຊິລ ເພື່ອທົດແທນການຜະລິດໄຟຟ້າຈາກເຊື້ອໄຟຟອສຊິລແບບດັ້ງເດີມ. ກຳລັງການຜະລິດຕິດຕັ້ງຂອງພະລັງງານລົມ ແລະ ພະລັງງານແສງຕາເວັນຂອງຈີນ ລວມກັນໄປສູ່ລະດັບ 1.95 ຕື້ກິໂລວັດ ໃນທ້າຍເດືອນມິຖຸນາ ເພີ່ມຂຶ້ນ 16.8 ສ່ວນຮ້ອຍ ເມື່ອທຽບກັບໄລຍະດຽວກັນຂອງປີຜ່ານມາ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.